ລໍເບິ່ງຜູ້ໃດຢາກໄດ້. ຫ້ວຍ ເຄື່ອງຂອງລາວເຫີຍ. ປ້າ ພີ່ນ້ອງປ້ອງປາຍ ມາຮອດເຮືອນອ້າຍເສົາ ມາຮອດເຮືອນອ້າຍເສົາ ເຈ້ນາງ. ໄປ ເຂົ້າໄປພຸ້ນ ເຂົ້າໄປຫຼັງບ້ານພຸ້ນລູກ. ເອົາເປັດໃນໃສ ໂຕເປັນໂລນະ. ໄດ້ເປັນໂລບໍ່? ຢາກໄດ້ເປັນໂລ ເອົາເລີຍ. ປາດ ເບິ່ງແດ່ພີ່ນ້ອງເອີຍ ຂອງຂາຍ. ຢາກໄດ້ຫຍັງກະເລືອກເອົາເດີ ເພິ່ນມາຮອດຮ້ານແຫຼະ. ຫາກແມ່ນຫຍັງມັນກະຊິຂຶ້ນນຳກັນເບິດຫັ້ນແຫຼະ. 150 ເງິນກ້ອນ 110. ກະຕິກໂຕນີ້ເດ້ 250. ກະຕິກອັນນີ້ແພງເຮີ້ຍ. ກະຕິກອັນນີ້ເດ້ ຄັກນະພີ່ນ້ອງເອີຍ. ກະຕິກອັນນະຄັກ 250. ມາຊົມຮ້ານອ້າຍເສົາພີ່ນ້ອງ. ປາດ ຂະໜົມຫ່ອໃຫຍ່ຮະ. ຊື້ມາກ່ອນເລີຍນະ. ແມ່ຊື້ເອົາ. ແມ່ລາວໄດ້ເຫັດລະໂງກ ຫັ້ນ ເທິງເຫັດເຜາະ. ປ້າ ພີ່ນ້ອງ ເສດຖາຍັງຊົມ ຍັງຊົມເຄື່ອງຊົມຂອງ. ໂອ້ຍ ສະອອນເດ້ ບໍ່ຢາກມາຫາເດ້ ຢາກມາແລ້ວຢາກຈົກໂລດ. ຫ້ວຍ ເອື້ອຍນະມາຍາມໃດນະເປັນພັນເຖີ ຢ່າງຕ່ຳກະ 500-600 ແລ້ວເຈົ້າ. ຍ່າງເຂົ້າຫຼັງບ້ານລິບໆ. ໂທຫາໃຜ? ເອີ ໄອ້ບ້ານນັ້ນລາວລົງນັ້ນແຫຼະ ໄດ້ໂທລາວຂຶ້ນມາ. ເຈົ້າພາບຈ້າ ມື້ນີ້ມາຮອດບ້ານລຸງບໍ່ ລຸງບັນ ລຸງບໍ່ ລຸງອັນ ເສົາ ເວົ້າຜິດ ໃສ ໂອ້ຍ ນີ້ເລີຍ ເຈົ້າຂອງບ້ານ. ສະບາຍດີ ອ້າຍເສົາພີ່ນ້ອງ. ໂອ້ຍ ຄູ່ສາວສຸປານີຮ້ອງເພງ. ສະບາຍດີແມ່. ເອົາ ເຈົ້າພັດໄປຫາຢູ່ໃສ? ສະບາຍດີ ລູກຊາຍເອົາມາໄປພຸ້ນ. ຊາຍຊື້ມາໃຫ້ກິນ. ພີ່ເດ້ ອັນນີ້ກະອັນຊື້ນີ້ນະ ມາຝາກ. ເອີ ຂອບໃຈຫຼາຍໆ ລູກ. ຂອງເຈົ້າຂອງນັ້ນ ຂອງເຈົ້າຂອງນະເບິດແລ້ວ. ແລ່ນເອົາຂອງໝູ່ອັນນີ້ນະ. ເຮົາໄປຫາ ວ່າ ໂອ້ຍ ບໍ່ເຫັນໃຜຂ້າງນີ້. ເຮົາໄປຫາມາ. ເຫັດລະໂງກຂາວ ແຊບ ນ້ອງ. ແມ່ ແກງເຫັດລະໂງກໃຫ້ກິນນຳແດ່ເດີ. ພວມເຮົາມານີ້ ເຮົາຄືບຸນປາກມີແທ້. ໄອ້ສາວ ເຮົາບໍ່ກິນຊີ້ນນະ ຊິກິນອັນນີ້ແຫຼະ ຊິກິນແກງເຫັດນີ້ແຫຼະ. ເອົາໄດ້ດຽວນີ້ແຫຼະ ມື້ປີອັນ ໄດ້ຢູ່ໃດ ໄດ້ຢູ່ໃດ. ບ້ານເຮົາກໍມີແບບນີ້ນະ. ມີ ເຮົາກໍເຄີຍໄດ້ ເຮົາໄປຫາກັນ. ຖ່າຍລົງນີ້ ຖ່າຍຂອງໝູ່ນີ້ແຫຼະລົງ. ຈັກກະດໍເດ້ພີ່ນ້ອງ. ແອບອ້າງ ແອບອ້າງ. ຖ່າຍເອົາລົງເຟສ ເຂົາເຈົ້າ ແອບອ້າງ. ເຂົາກະ ມາບຸນບໍ່ຢາກຊີ້ນດອກເດີ ບັດນີ້ຢາກເຫັດ. ເຈົ້າຢາກ ເຈົ້າລ້າງຊ່ອຍລາວໂລດ. ຢາກໄປຫາເຫັດເຜາະ. ນັ່ງຈອງກ່ອນເດີ. ພໍໜັງພີ່ນ້ອງເນາະ ແມ່ນເນາະ. ພໍໜັງ ພໍໜັງ. ເຈົ້າຊິລ້າງບໍ່ຍາຍ? ຊິແກງດຽວນີ້ບໍ່? ເຈົ້າຊິແກງສູ່ເຮົາກິນຢູ່ບໍ່? ຄັນຊິແກງສູ່ກິນນະ ຊິລ້າງຊ່ອຍ. ທຳມະຊາດນີ້ບໍ່ນີ້ນະ? ແມ່ນ. ໂອ້ ດອກໃຫຍ່ໆແລ້ວນະ. ໂອ້ໂຫ ກໍມີແຕ່ດອກໃຫຍ່ເບິດແລ້ວ ມັນຫັກຊື່ໆ. ນີ້ ນີ້ ນີ້ນະ ນ້ຳໄຜ່ນີ້ ມາໂຊງດູ. ນັ້ນດອກນະກໍໃຫຍ່ຄືກັນ. ໂອ້ຍ ເຫັດລະໂງກອັນນີ້ເນາະ. ສ່ຳຫົວລຸງຂາວ. ເບິ່ງແນ່ ກະໂພດກະໂພ. ວັນຕີນມັນ. ອີ ຫົວລຸງ. ລຸງແມວໄດ໋ ລຸງແມວ. ໂຕໃດລຸງ ໂຕໃດຫົວເຂົ່ານະ? ບໍ່ ໄຄຢູ່. ເອົາຄັກໆນະ ເອົາຄັກໆນະ ພີ່ນ້ອງ. ມັນບໍ່ຊ້ຳແລ້ວລະວັງ. ສ່ຳຫົວເຂົ່າ. ເອົາດີໆນະ ຫົວອະໄລ. ເອີຍ ບ້ານເພິ່ນທັງອຸດົມສົມບູນລະເດ້ອັນນີ້. ເກີນໄປພີ່ນ້ອງ. ສ່ຳກຳປັ້ນ. ບ້ານເພິ່ນຍັງມີ ນ້ອງໄຜ່ກໍມາ ເອົາພາກັນ ຈັກ ມາກັນເຈີພີ່ນ້ອງເອີຍ. ໄປພຸ້ນກະ ນາງລາວກໍໄປຢູ່ແຕ່ກີ້ ໄປແຕ່ກີ້ ຫັນເລີຍບໍ່ຢາກ ຫັນໄປແລ້ວເນາະ. ຫັນລົງໝໍ້ບໍ່ໄດ້ຫັນເລີຍ. ລ້າງດີໆ ລ້າງຫັນເລີຍ ທ້ອງນ້ຳ ແລ້ວກໍຫັນນີ້ ໂອ້ໂຫ ຄົກໝົກ ຄົກໝົກ ພີ່ນ້ອງປ້ອງປາຍ. ດຽວພວກເຮົາຫັ້ນ ພູອ່ອງລ່ອງອ່າງລ່າງຢູ່ ພູອ່ອງລ່າງ. ໂທລະສັບນະ ອີຍຸເອົາມາຂາຍນະ ໂລລະ 4-5 ແສນ. ແພງແທ້. ເຫັດເພາະນະ ໂລລະ 350,000. ອັນນີ້ຍັງໃໝ່ຢູ່ ກໍຍັງວ່າແຕ່ 150,000 ເນາະ. ເຫັດລະໂງກນະຖືກແຕ່ໃດ ຖືກກວ່າບ້ານກວ່າເມືອງ. ເຮົາມັກ ເຮົາມັກ. ເຮົາວ່າມັນແຊບກວ່າເຫັດແນວອື່ນ ມັນຊິນົວເນາະ. ແກງມັນນົວ ມັນແຊບ. ໄຂ່ສະບັດໃຫຍ່ແທ້ອັນນີ້ນະ. ໂອ້ຍ ສ່ຳໜ້າຍາຍ. ເຮົາຍັງບໍ່ໃຫຍ່ ດິນເຈົ້າງາມ ອຸດົມສົມບູນ ດິນດົງ ດິນປ່າ ໄດ້ດົງ. ມີໃຜແດ່ມານີ້ ເອື້ອຍນ້ອງບໍ່? ເອື້ອຍນ້ອງມາບໍ່? ໃຜແດ່ມາບຸນ? ອັນນັ້ນກະພີ່ນ້ອງເຮົາແສນ ປ້າເຮົາແສນ ອັນນັ້ນກະ ອັນນີ້ກະພີ່ນ້ອງເຮົາ ພີ່ນ້ອງເຮົາບໍ່ແຫຼະນຳມື້ນີ້ນະ ພີ່ນ້ອງບ້ານເຮົາ ໃກ້ ເປັນອັນນາປົງ. ພີ່ນ້ອງອ້າຍເຊົາບໍ່ມີບໍ່? ມີແຕ່ເຮົານີ້. ເອີ ພີ່ນ້ອງອ້າຍເຊົາເພິ່ນບໍ່ທັນມາ ທຳພຸ້ນເດີ. ອ້າຍເຊົາ ພີ່ນ້ອງລາວ ໂທຫາອ້າຍຂຽວນະແມ່. ເອີ ໂທແລ້ວ ບອກແມ່ວ່ານ້ອງສາວມານີ້. ໄປມື້ນັ້ນງານດອງສາວໄພກະຈົບເຈືອ ແຕ່ລາວ ລາວໄປ. ເອີ ລາວມັກນອນ ດຽວລາວໄປ ລາວມີແຮງແຫຼະ ມັກມ່ວນ ເອີ ໂອ້ຍ ແຕ່ເກົ່າກິນອັນນັ້ນນຳລາວໄດ້ ຂ້ອຍກິນອັນນ້ຳທ່ອມນຳລາວໄດ້ ແລ້ວຂ້ອຍກະກິນ. ເຈ້ນາງຢາກກິນນ້ຳທ່ອມ ກິນບໍ່ໄດ້ແຫຼະ. ເພິ່ນໃຫ້ກິນແລ້ວຈັ່ງນອນ ແຕ່ກີ້ນະກິນ ກິນຢາບໍ່ໄດ້ ກິນ ຍັງກິນຢູ່ ກິນຄືເກົ່າ ຕິດລະບາດ ຕິດລະບາດ ອະໄລຍຸງ ຍຸງ ຍຸງໃດ ຍຸງມັນມາເດີ ມັນຍັງກໍບໍ່ໄດ້ ຂາມັນໄດ໋ນີ້ ເບິ່ງເດີພີ່ນ້ອງປ້ອງປາຍ ສະເພາະຂາມັນນະຈ້ະ. ຂາໃຫຍ່ ອີຫຍັງຄືເອົາໝໍ້ນ້ອຍມາແທ້? ເອົາມາອີກແດ່ລູກ ໂຕໃຫຍ່ ໝໍ້ໃຫຍ່ ໝໍ້ແກງໃຫຍ່ໆແດ່ລູກ. ບໍ່ ໝໍ້ແກງມັນນ້ອຍໄດ໋ນີ້ນະ ຊອຍ ເຫັດນີ້ນະ ເຫັດພີ່ນ້ອງ ເຫັດ ເຫັດກະເຫັດແທ້ໆ ພີ່ນ້ອງເອີຍ ຄູລູໂຄໂລຢູ່ ຫົວເຫັດແທ້ອັນນີ້ນະ. ຖ່າຍຄລິບໄວ້ ບັດນັ້ນກໍລົງ ມີດອີແມ່ມີແຕ່ຂີ້ດິນ ເຫັນບໍ່ ໜໍ່ໄມ້ກໍໄດ້ ໄດ້ຄລິບໜຶ່ງ ພີ່ນ້ອງປ້ອງປາຍ ເຫັດລະໂງກ ເຫັດລະໂງກອອກຢູ່ບ້ານລຸງເສົາເດ້ ອອກຢູ່ຮ້ານລຸງເສົາ ພີ່ນ້ອງເອີຍ. ມື້ນີ້ມາຢ້ຽມຢາມອ້າຍຊາຍ ມາຢ້ຽມຢາມອ້າຍເສົາຢູ່ບ້ານນາຍູງ ບ້ານນາຍູງ ເມືອງສອງຄອນ. ຈະເປັນນັກຮ້ອງ ເປັນນັກຮ້ອງ ອ້າຍເສົາຈະເປັນນັກຮ້ອງຄູ່ກັບເອື້ອຍປານີແຕ່ກີ້ ພີ່ນ້ອງ ຮ້ອງແບບອັດແຜ່ນຫັ້ນເດ້ ແຜ່ນຊີດີຫັ້ນເດ້ ພີ່ນ້ອງ. ອ້າຍເສົາມາຢາມເພິ່ນ ມື້ນີ້ຈະເປັນ ຫົວໂລ້ນບໍ່ກູ້ບໍ່ໂກງ ຫົວເຫຼືອມມາກໆ ນີ້ຂອງເຮົານີ້ ຈະເປັນງານບຸນ ພີ່ນ້ອງ ບຸນບັ້ງໄຟ ກໍເລີຍຖືໂອກາດມາຢາມອ້າຍຊາຍເຮົາເລີຍ. ບຸນບັ້ງໄຟບ້ານເພິ່ນ ບ້ານນາຍູງ ເມືອງສອງຄອນ ພີ່ນ້ອງ. ອ້າຍເສົານີ້ເພິ່ນຈະເປັນນັກຮ້ອງຄູ່ ຈັ່ງວ່າ ເວົ້າວ່າມີໝໍລຳຊິງເດ້ ໝໍລຳຊິງກໍຊື່ຊິມ່ວນ ເອົາ ໝໍລຳຊິງມາແຕ່ໄທຫາວ່າ ແມ່ນຢູ່ດອກ ມາພໍ້ເຫັດ ອີແມ່ລາວນັ່ງລ້າງເຫັດ ອີແມ່ເຮັດຕອນໃຫຍ່ ລູກຊາຍລາວຊື້ມາໃຫ້ ພີ່ນ້ອງ. ເຮົາມັກຕອນໃຫຍ່ນີ້ ເພື່ອອັນນັ້ນເນາະ ເພື່ອມັນກະໂຍກເປັນດອກ ມັນກະໂຍກ ພີ່ເດ ເອົາປືມີດນະ ມີເງິນນະຊື້ເອົາແບບນີ້ ດວງເທົ່າໃດບາດນີ້ 80 ບາດ ເອົາມາຂາຍ ເຂົ້າຄັກໆ ຊື້ຈັກສອງດວງນີ້ເນາະ ລົງທຶນໃສ່ສອງ ຊື້ຈັກສອງດວງນີ້ເນາະ ກະໃຊ້ເບິດປີ ສອງແປດກະ 16 ຊິບໍ່ໄດ້ຫັນຕີນມັນຂຶ້ນມາບໍ່? ອ່ອນຄັກແທ້ເນາະ ອ່ອນໆ ພີ່ນ້ອງເອີຍ ເຫັດເຜາະນາງ ໄປເລາະຫາເດ້ ເຫັດລະໂງກ ເຫັດເຜາະນາງ ເຫັດລະໂງກ ເຫັດເຜາະນາງ ພີ່ນ້ອງເອີຍ ບຸນປາກມີເດ້ ຍອດທ່ຽວມື້ນີ້ ນ້ຳນີ້ ມາຢາມອ້າຍ ມື້ດຽວກໍໄດ້ກິນ ມາແຕ່ໃດເນາະ ເຮົາຍັງ ສະບາຍດີອາຈານ ເຮົາໄປເຫັນເຈົ້າໃດ ຈະມາເຖິງ ເຈົ້າຊິລ້າງຫຍັງ ມາກ່ອນເຮົາບໍ່ ໂອ້ຍ ລາວຢູ່ນີ້ ມາກ່ອນໝູ່ ວ່າລາວເຮັດແຕ່ເຫັດລະໂງກ ເອີ ມາກໍແລ່ນໃສ່ເຫັດ ເຫັດໂລດ ບໍ່ໄດ້ແກງໃສ່ກັນລະຫວາ ແກງໃສ່ກັນ ແກງໃສ່ກັນບໍ່ແມ່ ເອີ ນີ້ ນີ້ກໍຍັງຊິແກງໃສ່ກັນ ຜັກຫຍ້າ ຜັກຫວານກໍມີພ້ອມ ຜັກກູດກໍມີ ສີມືສຸປານີ ເອີ ສຸປານີຈະເປັນ ພີ່ສຸປານີຈະເປັນຄົນ ຈະແກງເອງກັບມືເລີຍ ສຸປານີຄົນແປ້ງນົວຫຼາຍ ສຸປານີໃສ່ແປ້ງນົວຫຼາຍ ຢູ່ຫັ້ນແປ້ງນົວປານນີ້ ເຮັດແນວໃດກໍແຊບນັ້ນ ເຫັດອັນນີ້ ເຫັດເຜາະນະ ເຮັດແລ້ວມັນແຊບ ແກງໜໍ່ໄມ້ກໍແຊບ ແຊບ ເອີ ຢາໃສ່ ມີແຮງຢູ່ລະ ຍາຍວ່າມີແຮງເດ້ ລູກຫຼານມາຢາມ. ເຮົາມາແຕ່ເຫິງບໍ່ໄດ້ຫວາ? ເຮົາມາເປັນປີແລ້ວບໍ່? ບໍ່ນາ ມາຢູ່. ແມ່ນບໍ່? ເອີ ເຮົາມາແວ່ວ່າຫັ້ນ ມາແວ່ນະ ມາແວ່ລະ ອ້າຍເສົາບໍ່ຢູ່ວ່າຫັ້ນນະ. ໃຊ້ຂອງນ້ອງດາວຢູ່ ໃຊ້ຂອງນ້ອງດາວ. ເຮົາບໍ່ຄ່ອຍໄດ້ເຫັນກັນພີ່ນ້ອງ. ຜັກຫວານເຂົາ ເອີ ຜັກຫວານເກັບຢູ່ປ່າກັບໃນເຮືອນເຮົານະຄືກັນບໍ່? ອັນດຽວກັນແຫຼະ. ດຽວກັນເນາະ. ຄືກັນຢູ່ ອັນນີ້ຍອດອ່ອນມາ ນີ້ຍອດອ່ອນມາເນາະ. ຍອດຂອງເຮົາກະ ຫາກະພ້ອມໃຫຍ່. ອັນມັນຍອດປົ່ງໃໝ່ນະ ກະແນວນີ້ແລ້ວ. ອີພໍ່ປູກປີກາຍນີ້ ເລີ່ມງາມແລ້ວ. ຮອບເຮືອນນະ ອີພໍ່ລະປູກໃນເຮືອນນະ ຕັ້ງເທົ່າໃດຕົ້ນ. ເລີ່ມເຮັດກິນແລ້ວບາດນີ້ ທາງນີ້ກະທອດປາ ໝໍ້ນີ້ກະແກງເຫັດພີ່ນ້ອງ ເມນູແຊບໆ ມື້ນີ້ ກິນແບບນີ້ແລ້ວບໍ່ໄດ້ກິນຊີ້ນກິນໄຂ່ພີ່ນ້ອງ ມັກແຮງແກງນີ້. ເລີ່ມຄົບ ຈັກໜ້ອຍພຸ້ນແຫຼະ ລົງໄປຖ່າຍຄລິບໃຫ້ເຂົາຮ້ອງເຂົາລຳຊິກ່ອນ. ເຈົ້າກໍມາກິນນຳກັນລະຫວາ ຫຼືແບ່ງໄວ້? ເຫັນແລ້ວ. ຮະ? ຍັງ ຍັງ ກຳລັງຄົດ. ເອີ ທັນລະມີຄົນຮ້ອງຊ້ຳ. ແລ້ວລະພີ່ນ້ອງ ໃສ່ຜັກບົງຜັກຫວານ ອີ່ຫຍັງລົງໄປລຽບຮ້ອຍ. ມັນຄວັນ ໃສ່ຜັກຫວານ ຜັກອີ່ຕູ່ພີ່ນ້ອງ. ຢູ່ນີ້ກັບອັນຊຸມນັ່ງແຕນນີ້ ພໍດອກໜ້ອຍ ເອົາອັນນັ້ນມາ ເຫັດເຜາະນະມັນນ້ອຍ.